ສະບາຍດີທຸກທ່ານ, ມື້ນີ້ຂ້າພະເຈົ້າທັງສອງຈະມາສົນທະນາແລກປ່ຽນກ່ຽວກັບວຽກງານໜຶ່ງທີ່ສຳຄັນ, ນັ້ນກໍຄືວຽກງານການເກັບອາກອນມູນຄ່າເພີ່ມ ຫຼື ອມພ, Value Added Tax ຫຼື ແວັດ ທີ່ຕິດພັນກັບການທ່ອງທ່ຽວ. ທຸກທ່ານຮູ້ບໍ່ວ່າ ວຽກງານຈັດເກັບອາກອນມູນຄ່າເພີ່ມ ແມ່ນວຽກງານທີ່ມີຄວາມສຳຄັນ ແລະ ເປັນລາຍຮັບຫຼັກທີ່ໝັ້ນຄົງຂອງລັດຖະບານແຕ່ລະປະເທດໃນທົ່ວໂລກ. ແມ່ນແລ້ວ, ສະເພາະໃນປີ 2025 ມີນັກທ່ອງທ່ຽວເຂົ້າມາ ສປປ ລາວ ຫຼາຍກວ່າ 3 ລ້ານເທື່ອຄົນ ແລະ ນັບມື້ນັບຈະເພີ່ມຂຶ້ນໃນອະນາຄົດ. ອມພ ທີ່ນັກທ່ອງທ່ຽວຊຳລະໃຫ້ແກ່ສິນຄ້າ ແລະ ການບໍລິການໃນ ສປປ ລາວ ແມ່ນມີມູນຄ່າມະຫາສານ. ຢ່າງໃດກໍຕາມ, ວຽກງານການຕິດຕາມ ແລະ ເກັບ ອມພ ກໍຍັງມີສິ່ງທີ່ທ້າທາຍຫຼາຍຢ່າງ, ເຮັດໃຫ້ການເກັບລາຍຮັບບໍ່ສາມາດປະຕິບັດໄດ້ຢ່າງເຕັມເມັດເຕັມໜ່ວຍ. ເຊິ່ງນີ້ກໍແມ່ນເຫດຜົນຫຼັກ ອາດເກີດຈາກກົນໄກການຄຸ້ມຄອງທີ່ຍັງບໍ່ທັນມີປະສິດທິພາບສູງເທົ່າທີ່ຄວນ, ຊ່ອງວ່າງຂອງລະບົບ ແລະ ລະບຽບທີ່ເປີດໃຫ້ສາມາດຫຼົບຫຼີກການມອບພັນທະອາກອນແມ່ນຍັງມີຢູ່. ເພື່ອເປັນການຫາທາງແກ້ໄຂບັນຫາ ພ້ອມທັງຊ່ວຍໃຫ້ລັດຖະບານຄຸ້ມຄອງການຈັດເກັບລາຍຮັບ, ທະນາຄານສົ່ງເສີມກະສິກຳຈຳກັດ ຫຼື APB ໃນນາມທີ່ເປັນສະຖາບັນການເງິນໜຶ່ງ ໄດ້ພັດທະນາລະບົບ MSP ທີ່ມີປະສິດທິພາບສູງໃນການຕິດຕາມ ອມພ ຊ່ວຍລັດຖະບານ ເພື່ອໃຫ້ຂະແໜງສ່ວຍສາອາກອນສາມາດນຳໄປເປັນບ່ອນອີງອີກຊ່ອງທາງໜຶ່ງໃນການກວດກາ ແລະ ຕິດຕາມ ອມພ ຈາກຜູ້ປະກອບການຕາມລະບຽບການ. ລະບົບ MSP ແມ່ນຈະບໍ່ໄດ້ເຮັດໜ້າທີ່ຈັດເກັບ ອມພ, ແຕ່ລະບົບດັ່ງກ່າວແມ່ນຈະສັງລວມຂໍ້ມູນການຊຳລະ ແລ້ວສົ່ງຕໍ່ໄປໃຫ້ຂະແໜງສ່ວຍສາອາກອນ. ກ່ອນທີ່ຈະໄປຮັບຟັງລະບົບໃໝ່ນັ້ນ, ພວກເຮົາຂໍນຳສະເໜີໂດຍສັງເຂບກ່ຽວກັບເຄື່ອງມືທີ່ກົມສ່ວຍສາອາກອນນຳໃຊ້ໃນປັດຈຸບັນ, ເຊິ່ງປະກອບມີສອງລະບົບຄື ໜຶ່ງ ລະບົບທີ່ເຊື່ອມຕໍ່ກັບ TaxLIS. ປັດຈຸບັນ, ກົມສ່ວຍສາອາກອນສາມາດກວດກາຂໍ້ມູນການລາຍງານການປະຕິບັດພັນທະອາກອນມູນຄ່າເພີ່ມທີ່ເຊື່ອມຕໍ່ກັບລະບົບ TaxLIS ມີດັ່ງນີ້. ຂໍ້ມູນລາຍງານການສະໜອງສິນຄ້າ ແລະ ການບໍລິການຈາກໂປຣແກຣມ ຫຼື ເຄື່ອງບັນທຶກການຂາຍສິນຄ້າ ແລະ ບໍລິການ POS ທີ່ບໍລິສັດຊື້ ຫຼື ພັດທະນາເອງ. ສອງ ລະບົບ eTax Invoice ຂໍ້ມູນລາຍງານການສະໜອງສິນຄ້າ ແລະ ການບໍລິການຈາກລະບົບ eTax Invoice ທີ່ລັດຖະບານກຳລັງທົດລອງຈັດຕັ້ງປະຕິບັດ ໂດຍສະໜອງເຄື່ອງ POS ໃຫ້ແກ່ຫົວໜ່ວຍທຸລະກິດ, ໂຮງແຮມ, ແຫຼ່ງທ່ອງທ່ຽວ ແລະ ສະຖານທີ່ການບໍລິການອື່ນໆ. ເຖິງວ່າຈະມີການນຳໃຊ້ເຄື່ອງມືທີ່ເປັນລະບົບ POS ເພື່ອຕິດຕາມ ແລະ ເກັບອາກອນມູນຄ່າເພີ່ມຕາມສອງລະບົບທີ່ກ່າວມາຂ້າງເທິງນັ້ນ, ແຕ່ຈຳນວນຫົວໜ່ວຍທຸລະກິດທີ່ເຊື່ອມຕໍ່ກັບສອງລະບົບດັ່ງກ່າວ ແມ່ນຍັງມີໜ້ອຍຫຼາຍ, ເຊິ່ງຄາດວ່າໜ້ອຍກວ່າ 1% ຂອງຈຳນວນຫົວໜ່ວຍທຸລະກິດທັງໝົດທີ່ມີໃນຂອບເຂດທົ່ວປະເທດ. ແມ່ນແລ້ວ, ນອກຈາກສອງລະບົບນີ້ແລ້ວ, ການຈັດເກັບ ອມພ ຈາກຊ່ອງທາງອື່ນໆ ແມ່ນຍັງບໍ່ມີເຕັກໂນໂລຊີທີ່ຮອງຮັບ ແລະ ຍັງອາໄສການສະຫຼຸບຍອດຂາຍສົ່ງເປັນເອກະສານແບບດັ້ງເດີມ, ເຊິ່ງມີຂອບເຂດທີ່ຈຳກັດ, ບໍ່ກວມເອົາຫົວໜ່ວຍທຸລະກິດທີ່ບໍ່ມີເງື່ອນໄຂເຊື່ອມຕໍ່ລະບົບ ແລະ ເປີດຊ່ອງວ່າງໃຫ້ມີການປິດບັງຂໍ້ມູນການຂາຍຕົວຈິງ. ແລ້ວຖ້າຫາກລັດຖະບານຈະລົງທຶນສ້າງໂຄງລ່າງພື້ນຖານຈັດເກັບ ອມພ ໃຫ້ກວມເອົາທຸກຮ້ານຄ້າໃນທົ່ວປະເທດ, ຕົວຢ່າງ, ການສະໜອງເຄື່ອງ POS ທີ່ມີລາຄາ 500 ຫາ 1000 ໂດລາຕໍ່ໜ່ວຍ ແກ່ຮ້ານຄ້າຈຳນວນ 100,000 ຮ້ານ, ລັດຖະບານຕ້ອງລົງທຶນຈຳນວນມະຫາສານເຖິງ 50 ຫາ 100 ລ້ານໂດລາສະຫະລັດ, ເຊິ່ງຕົວຈິງມີເປັນຫຼາຍລ້ານຮ້ານ. ຖືໄດ້ວ່າເປັນການໃຊ້ງົບປະມານມະຫາສານ. ນອກຈາກນີ້ ຍັງຈະມີຄ່າບຳລຸງຮັກສາລະບົບໃນໄລຍະຍາວ. ຕໍ່ກັບບັນຫາທີ່ກ່າວມາ, ພວກເຮົາມີວິທີແກ້ໄຂບັນຫາດັ່ງຕໍ່ໄປນີ້. ເພື່ອແກ້ໄຂບັນຫາ, APB ໄດ້ພັດທະນາລະບົບ MSP eWallet ເພື່ອດຳເນີນໂຄງການທົດລອງຕິດຕາມອາກອນມູນຄ່າເພີ່ມຂອງນັກທ່ອງທ່ຽວຕ່າງປະເທດແບບທັນສະໄໝ, ຈະເຊື່ອມຕໍ່ກັບຖານຂໍ້ມູນກາງຂອງກົມສ່ວຍສາອາກອນ. ຈຸດເດັ່ນຂອງລະບົບປະກອບມີ. ໜຶ່ງ ບໍ່ຈຳເປັນຕ້ອງລົງທຶນຕິດຕັ້ງອຸປະກອນໃດໆ. ນັກທ່ອງທ່ຽວສາມາດນຳໃຊ້ໂທລະສັບຂອງເຂົາເຈົ້າໃນການສະແກນຈ່າຍ ແລະ ເຊື່ອມຕໍ່ເຂົ້າກັບລະບົບ WhatsApp ໂດຍກົງ, ເຊິ່ງທຸກທຸລະກຳຈະຖືກບັນທຶກທັນທີ. ສອງ ສະດວກສະບາຍ. ນັກທ່ອງທ່ຽວສາມາດເຕີມເງິນຈາກບັດເຄຣດິດເຂົ້າແອັບ MSP eWallet ໄດ້ກ່ອນເດີນທາງມາລາວ. ເມື່ອມາຮອດ ກໍສາມາດສະແກນ Lao QR Code ໄດ້ທັນທີ, ເຮັດໃຫ້ສາມາດຕິດຕາມ ອມພ ໄດ້ຢ່າງຊັດເຈນ, ເຊິ່ງຊ່ວຍໃຫ້ນັກທ່ອງທ່ຽວບໍ່ຈຳເປັນຕ້ອງຊື້ຊິມໂທລະສັບ ຫຼື ແລກປ່ຽນເງິນສົດ, ຖືກຕ້ອງ, ລະບົບ MSP e-Wallet ຈະເກັບຂໍ້ມູນການຊຳລະຈາກເບື້ອງຜູ້ບໍລິໂພກໂດຍກົງ, ແຕກຕ່າງຈາກປັດຈຸບັນທີ່ລໍຖ້າການລາຍງານຈາກຜູ້ຂາຍ. ດັ່ງນັ້ນ, ຂໍ້ມູນທີ່ຈະໄດ້ມີຄວາມຄົບຖ້ວນສົມບູນກວ່າ. ນອກຈາກນັ້ນ, ລະບົບແມ່ນຖືກອອກແບບມາໃຫ້ເຮັດວຽກຮ່ວມກັບຄູ່ຮ່ວມຍຸດທະສາດ ທັງພາຍໃນ ແລະ ຕ່າງປະເທດ, ເປັນຕົ້ນແມ່ນ ບໍລິສັດໂທລະຄົມຊັ້ນນຳຂອງລາວ, ບໍລິສັດຜູ້ໃຫ້ບໍລິການແອັບ Messenger ເຊັ່ນ WhatsApp, WeChat, Line, Telegram ແລະ Alipay. ຖືວ່າເປັນການປ່ຽນວິທີເກັບກຳຂໍ້ມູນຈາກຜູ້ຊື້, ເຊິ່ງຊ່ວຍຫຼຸດຊ່ອງວ່າງໃນການລາຍງານຍອດຂາຍ. ລະບົບນີ້ຈະຕອບໂຈດ ແລະ ສົ່ງເສີມທຸລະກິດຂອງ ສປປ ລາວ ໄດ້ຢ່າງດີ. ແມ່ນແລ້ວ, ເຊິ່ງທົ່ວໂລກກຳລັງຫຼຸດຜ່ອນການໃຊ້ເງິນສົດ, ເນື່ອງຈາກການຖືເງິນສົດແມ່ນບໍ່ປອດໄພ ແລະ ບໍ່ສາມາດຕິດຕາມໄດ້. ການເພີ່ມຊ່ອງທາງບໍລິການຊຳລະຜ່ານ MSP e-Wallet ແມ່ນສອດຄ່ອງກັບນະໂຍບາຍການຫັນເປັນດິຈິຕອລຂອງລັດຖະບານ ແລະ ເປັນທ່າແຮງທີ່ສຳຄັນ ຊ່ວຍໃຫ້ລັດຖະບານສາມາດຕິດຕາມ ແລະ ຈັດເກັບລາຍຮັບ ອມພ ໄດ້ຢ່າງເຕັມເມັດເຕັມໜ່ວຍໃນອະນາຄົດ.